JDB ໄຂຂໍ້ສົງໄສ. ໂດຍລູກຄ້າ, ສຳລັບເລື່ອງທີ່ລູກຄ້າເຫັນມາວ່າມີການຕັດເງິນໃນບັນຊີຂອງທ່ານ ຈຳນວນເງິນ 5,000 ກີບ, ເຊິ່ງຍອດເງິນນີ້ແມ່ນຄ່າບໍລິການຮັກສາບັດ ATM ຂອງທ່ານ. ສ່ວນຍອດເງິນ 3,000 ກີບທີ່ລູກຄ້າຖາມເຂົ້າມານັ້ນ ແມ່ນຈະເປັນຄ່າບໍລິການສົ່ງຂໍ້ຄວາມແຈ້ງເຕືອນທາງ SMS ທີ່ຈະແຈ້ງເຕືອນການເຄື່ອນໄຫວຍອດເງິນໃນບັນຊີຂອງທ່ານ. ເຊິ່ງການບໍລິການນີ້ແມ່ນຈະມີຄວາມສຳຄັນຫຼາຍ ເພາະຈະຊ່ວຍເພີ່ມຄວາມປອດໄພຊັ້ນທີສອງໃຫ້ແກ່ລູກຄ້ານັ້ນເອງ. ແລະ ການແຈ້ງເຕືອນການເຄື່ອນໄຫວຍອດເງິນໃນບັນຊີຂອງທ່ານຈະມີຢູ່ສອງຊັ້ນ, ນັ້ນກໍຄື ຊັ້ນທີໜຶ່ງ ຈະມີການແຈ້ງເຕືອນຢູ່ທີ່ແອັບ JDB Yes, ສ່ວນຊັ້ນທີສອງ ຈະເປັນການແຈ້ງເຕືອນຂໍ້ຄວາມຜ່ານທາງ SMS. ເພາະໃນກໍລະນີທີ່ລູກຄ້າໄປສະຖານທີ່ທີ່ອັບສັນຍານ ຫຼື ບໍ່ມີອິນເຕີເນັດ ແລ້ວເກີດທຸລະກຳທາງການເງິນ, ລູກຄ້າກໍຈະໄດ້ຮັບການແຈ້ງເຕືອນຜ່ານຂໍ້ຄວາມທາງ SMS. JDB ໄຂຂໍ້ສົງໄສ.